ເພິ່ນວ່າເອົາເມຍນ້ອຍແລ້ວກໍຖືກເມຍຫຼວງໄລ່ອອກມາ ກໍເລີຍວ່າຕ້ອງໄດ້ມາຢູ່ແບບນີ້ເນາະ. ຈຳເປັນ ໂອ້ ເມຍໃຫຍ່ບໍ່ໃຫ້ຢູ່ນຳແລ້ວກໍ ຈຳເປັນ ຈຳເປັນ ເມຍໃຫຍ່ບໍ່ໃຫ້ຢູ່ນຳ ກໍເລີຍວ່າຕ້ອງໄດ້ມາເຮັດແບບນີ້. ໂອ້ ນີ້ແຫຼະທຸກຄົນເອີຍ ມີເມຍສອງຄົນ ມີເມຍສອງຄົນນີ້ຕ້ອງແບບນີ້. ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານເກືອບ 8-9 ຊົ່ວໂມງເນາະ ຕອນນີ້ ນີ້ແລ້ວໄປລະເຮືອນຫຼັງໜຶ່ງ. ນີ້ມີໄສ້ອົ່ວ ໄສ້ອົ່ວ ມີໄສ້ອົ່ວ ແລ້ວກໍມີປີ້ງ ແລ້ວກໍມີແກງ ອັນຈະເປັນຊີ້ນໂຕງຽນ ໂຕງຽນບ້ານ ແຕ່ວ່າເຮົາກິນບໍ່ໄດ້ນີ້ ເຮົາກິນໂຕນີ້ ຊີ້ນໄກ່. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ຄືເຮົາມາເຮັດເຮືອນນ້ອຍເນາະ ໃຫ້ອັນເຈົ້າບ່າວ ເຈົ້າບ່າວເພິ່ນຄື ເຈົ້າບ່າວເພິ່ນໄປເອົາເມຍນ້ອຍ ແລ້ວກໍຖືກເມຍຫຼວງໄລ່ອອກມາ ກໍເລີຍວ່າຕ້ອງໄດ້ມາເຮັດເຮືອນແບບນີ້ຢູ່. ນີ້ ເຫັນບໍ່? ດຽວຊິໄປສຳພາດເຈົ້າບ່າວກ່ອນ. ຄືເຮົາມ້າງມື້ນີ້ເນາະ ມ້າງອອກແລ້ວກໍມາເຮັດນີ້ນ້ອຍໆ ຊົ່ວຄາວ ຊົ່ວຄາວໄວ້. ນີ້ ພີ່ໆນ້ອງໆກຳລັງຊ່ວຍກັນ. ນີ້ ອັນນີ້ຈະເປັນຫ້ອງນອນ ຫ້ອງນອນ. ອັນນີ້ບ່ອນເກັບຂອງ. ເອົາ ເປັນຈັ່ງໃດພຸ້ນນະ ຖືກເມຍໄລ່ອອກມາບໍ່? ເອົາເມຍນ້ອຍແລ້ວກໍເມຍໃຫຍ່ແລ້ວ. ເອີ ເພິ່ນວ່າເອົາເມຍນ້ອຍແລ້ວກໍຖືກເມຍຫຼວງໄລ່ອອກມາ ກໍເລີຍວ່າຕ້ອງໄດ້ມາຢູ່ແບບນີ້ເນາະ. ຈຳເປັນ ໂອ້ ເມຍໃຫຍ່ບໍ່ໃຫ້ຢູ່ນຳແລ້ວກໍ ຈຳເປັນ ຈຳເປັນ ເມຍໃຫຍ່ບໍ່ໃຫ້ຢູ່ນຳ ກໍເລີຍວ່າຕ້ອງໄດ້ມາເຮັດແບບນີ້. ໂອ້ ນີ້ແຫຼະທຸກຄົນເອີຍ ມີເມຍສອງຄົນ ມີເມຍສອງຄົນນີ້ຕ້ອງແບບນີ້. ເອີ ມື້ນີ້ເຮົາມີເມນູ ເຂົາເຮັດເມນູແມ່ນຫຍັງ ເມນູອັນ ຊິວ່າຈັ່ງໃດວະ ອັນນີ້ຈະເປັນພິທີກຳອີກອັນໜຶ່ງຂອງຊົນເຜົ່າອາຂ່າເດ້ ເວລາເຂົາເຮັດເຮືອນໃໝ່ ຫຼືວ່າເວລາລົງເສົາບ້ານອີ່ຫຍັງນະ ເຂົາຊິເອົາອັນໂຕອີເຫັນບ້ານຫັ້ນນະ ບູຊານະ ເຫັນບໍ່? ຕອນນີ້ເຂົາກຳລັງເຮັດຢູ່. ເຊື່ອວ່າຫຼາຍໆຄົນຮູ້ເນາະ ແຕ່ວ່າເຮົາບໍ່ແຕະບໍ່ຕ້ອງ ເຮົາບໍ່ກ້າ ບໍ່ກ້າເນາະ ບໍ່ກ້າ ບໍ່ກ້າກິນ. ນີ້ ອັນນີ້ຄືເນື້ອຂອງອັນໂຕງຽນບ້ານ ອີເຫັນບ້ານນະ ຫວັງວ່າຊິເຂົ້າໃຈ. ພວກອັນຄົນຫວຽດນາມ ຄົນຈີນເຂົາມັກກິນນະນະ ເພາະວ່າເຂົາເຊື່ອວ່າໂຕນີ້ເນາະ ສາມາດແບບວ່າປັບພວກຜີສາງນາງໄຮ້ທີ່ຊິມາ ຫຼືວ່າດວງວິນຍານທີ່ບໍ່ດີເນາະ ຢູ່ໃນບ້ານຫັ້ນນະເນາະ ມັນສາມາດປ້ອງກັນໄດ້ເນາະ. ເຂົາຈະເອົາອັນໂຕນ້ຳແດງໆຂອງມັນຫັ້ນແຫຼະ ໂລຍອ້ອມເຮືອນເນາະ. ອັນນີ້ຄືພິທີກຳອີກຢ່າງໜຶ່ງເນາະ ປະມານນີ້ ເຮົາຊິເວົ້າຕົງໆກໍບໍ່ໄດ້. ເມຍນ້ອຍກຳລັງແຕ່ງກິນຢູ່ເດີ. ນີ້ເມຍໃຫຍ່ ອາປາ ເມຍນ້ອຍກຳລັງແຕ່ງກິນຢູ່. ອັນນີ້ຄືເມຍໃຫຍ່ເນາະ ເມຍນ້ອຍກຳລັງແຕ່ງກິນ ແຕ່ວ່າເມຍໃຫຍ່ເພິ່ນກໍມາເຝົ້າ ເມຍໃຫຍ່ເພິ່ນກໍມາເຝົ້າເນາະ ໃຫ້ກຳລັງໃຈຜົວ ຢູ່ນຳກັນບໍ່ໄດ້ກໍຕ້ອງໄດ້ແຍກແບບນີ້. ນີ້ເຮົາຊິເຮັດປະຕູຢູ່ນີ້ນະ ເຮັດປະຕູຢູ່ນີ້ນະ. ບັນຍາກາດ ບັນຍາກາດພໍໄດ້ຢູ່ ຢູ່ພີ້ສ່ວນຫຼາຍເຂົາຈະຕັ້ງບ້ານນີ້ຕິດໆກັນແບບນີ້ ບໍ່ມີຮົ້ວເດ້ ບໍ່ມີຮົ້ວບ້ານເນາະ ຕິດໆກັນແບບນີ້ໄປໝົດເລີຍ ຄ່ອນຂ້າງແອອັດ. ນີ້ທຸກຄົນ ຕອນນີ້ເຮົາມຸງຫຼັງຄາແລ້ວແລ້ວ ແລ້ວກໍອັດຝາທາງພຸ້ນແລ້ວ ຍັງທາງນີ້ ຊິເຮັດປະຕູຢູ່ນີ້ ແລ້ວກໍລຽບຮ້ອຍ ໄດ້ເວລາກິນເຂົ້າກັນແລ້ວຕອນນີ້. ນີ້ ອາຫານຂອງເຮົານີ້ ດຽວຊິແນະນຳ ນີ້ຈະເປັນ ນີ້ມີໄສ້ອົ່ວ ໄສ້ອົ່ວ ມີໄສ້ອົ່ວ ແລ້ວກໍມີປີ້ງ ແລ້ວກໍມີແກງ. ນີ້ຈະເປັນຊີ້ນໂຕເງນ ໂຕເງນບ້ານ ແຕ່ວ່າເຮົາກິນບໍ່ໄດ້ນີ້ ເຮົາກິນໂຕນີ້ ຊີ້ນໄກ່. ເຮັດສອງພາເຂົ້າ. ໂອເຄ. ກິນເຂົ້າ. ທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານເກືອບ 8-9 ຊົ່ວໂມງເນາະ ຕອນນີ້ ນີ້ແລ້ວໄປແລ້ວເຮືອນຫຼັງໜຶ່ງ. ດຽວຊິພາໄປເບິ່ງພາຍໃນເດີ. ນີ້ ອັນນີ້ຈະເປັນບ່ອນນອນ ນີ້ຈະເປັນບ່ອນນອນ ແລ້ວກໍທາງເຂົ້າອັນນີ້ ອັນນີ້ບ່ອນປະຂອງ ພີ່ໆນ້ອງໆຊ່ວຍກັນ ປະມານ 8-9 ຊົ່ວໂມງກໍແລ້ວ. ນີ້ ອັນນີ້ແມ່ນເຮືອນສຳລັບເມຍນ້ອຍ ເພິ່ນວ່າ ເຮືອນເມຍນ້ອຍ. ແລ້ວກໍນີ້ ອັນນີ້ກຳລັງສ້າງໃໝ່. ທີ່ຈິງຈະເປັນເຮືອນເກົ່າຢູ່ນີ້ ແລ້ວກໍມ້າງອອກມາ ແລ້ວກໍມາມ້າງ ມາເຮັດຢູ່ພີ້. ແລ້ວກໍນີ້ປະໃຫ້ເມຍຫຼວງ ດຽວສັກຄູ່ເພິ່ນກໍມາ. ນີ້ ອັນນີ້ຈະເຮັດເຮືອນໂມເດີນໃຫ້ເມຍຫຼວງ. ກຳລັງຊິຖອກເສົາ ຊິເອົາເສົາຂຶ້ນນະ. ເວົ້າຢອກເດີພີ່ນ້ອງ ເວົ້າຢອກເດີ. ພໍດີເຂົາຊິເຮັດບ້ານໃໝ່ ກໍເລີຍວ່າຕ້ອງໄດ້ມ້າງເນາະ ໄດ້ມ້າງແລ້ວຊິຢູ່ຫັ້ນເປັນຊົ່ວຄາວໄວ້ ຕັ້ງຕູບໄວ້ເນາະ ປະມານ 2-3 ເດືອນ ແລ້ວກໍໜ້າຈະແລ້ວຢູ່ ເພາະວ່າເຮັດປະມານຂະໜາດ 5 ຄູນ 8. ເຮັດບ້ານໃໝ່ ພີ່ໆເຮົາຈະຊ່ວຍກັນເນາະ ຄົນລະໄມ້ຄົນລະມື. ຮະ ບໍ່ແຄບລະ 5 ຄູນ 8. ນີ້ ນ້ອງຂອງຂວັນກໍມາ ເບບີ ເຮີ້ຍ ເຮີ້ຍ ນອນຫາຕື່ນວະ. ເຮີ້ຍ ເບບີ ຢາກນອນອີກແລ້ວ ຄືຊິຢາກນອນອີກແລ້ວ. ພີ່ໆສ່ວນຫຼາຍເຂົາບໍ່ຈ້າງກັນເດີ ຄັນວ່າບໍ່ເຮັດເຮືອນແບບອັນນັ້ນ ເຂົາຊິຊ່ວຍກັນເນາະ. ຫາກໍມ້າງອອກໄປມື້ນີ້ເດ້ນີ້ ເປັນເຮືອນແບບນັ້ນແຫຼະ ກໍມ້າງອອກ ມ້າງຕອນເຊົ້າ ຕອນອ້າຍມາຮອດປັບ ເຂົາມ້າງໄວ້ໝົດແລ້ວ ມີແຕ່ມາເຮັດອັນນັ້ນຊື່ໆ. ນີ້ຂະໜາດ 5 ຄູນ 8 ສອງຫ້ອງນອນ ແລ້ວກໍດຽວສ້າງຫຼັງນີ້ແລ້ວ ແລ້ວກໍເຮົາກໍຊິ ໂຕນັ້ນຊິເຮັດເປັນເຮືອນຄົວ ພໍດີເລີຍ ປະມານນີ້. ຂອງເຮົານີ້ ດຽວປີໃໝ່ແລ້ວກໍເລີ່ມເຮັດເນາະ. ແມ່ໂພດ ບໍ່ມີປັນຍາແລ້ວ ບໍ່ມີປັນຍາ ອັນນີ້ລະບຽງເຮົາເນາະ. ຄັນເຮັດຊ່ຳນີ້ນີ້ສະບາຍວະ. ເຮືອນເຮົາໄປເພິ່ນໜ້າຈະເຫັນ. ນີ້ຖືໂອກາດຣີວິວໝູ່ບ້ານເລີຍ. ອັນນີ້ຈະເປັນຟືນເນາະ ຟືນທີ່ເຮົາເກັບໄວ້ນະ ເພາະຕ້ອງເກັບໄວ້ໜ້າແລ້ງແບບນີ້ ດຽວໜ້າຝົນມານີ້ ຫາເອົາຟືນຍາກເດ້ ດັງໄຟຍາກ ກໍເລີຍວ່າຕ້ອງໄດ້ຕັດໄວ້ ຕັດໄວ້ ພໍດີວ່າກະໄວ້ໃຫ້ມັນກົມປີໜຶ່ງ. ນີ້ບ້ານເຮົາ ເຮືອນເຮົາໜ້າຈະເຫັນ ຈາກນີ້ໄປພຸ້ນເນາະ ໄປເບິ່ງກ່ອນ. ນີ້ເບິ່ງຈາກຈຸດນີ້ໄປຊິເຫັນເຮືອນເຮົາພຸ້ນ ເຫັນບໍ່ເດີ? ນັ້ນ ນັ້ນຄືເຮືອນເຮົາເດີ ໄກປະມານເກືອບ 500 ແມັດ. ບໍ່ມີເສັ້ນທາງໄປທາງພີ້ເດ້ ອັນນີ້ຈະເປັນທົ່ງນາໝົດ ເຮົາຕ້ອງອ້ອມໄປພຸ້ນ ອ້ອມໄປທາງພຸ້ນເນາະ ໄປແລ້ວກະເຮົາຈະໄປຈອດຢູ່ພຸ້ນ. ດີແທ້ນີ້ມັນມີເສັ້ນທາງ ເຮັດເສັ້ນທາງອອກພີ້ໄປ ໄປຊອດພຸ້ນນີ້ສະບາຍ ແຕ່ວ່າມັນໄປຖືກດິນເຂົາ ກໍເລີຍວ່າບໍ່ໄດ້ເຮັດ. ໂອ້ ຂົງເຂດນີ້ຈະເປັນຄົນທີ່ຍ້າຍມາຢູ່ໃໝ່ຈາກຜົ້ງສາລີເນາະ ກໍເລີຍວ່າເຂົາຄ່ອນຂ້າງແອອັດຕິດໆກັນໝົດ ເນື່ອງຈາກວ່າຈະເປັນຍາດໝົດນະ ປະມານ 13 14 ຫຼັງຄາເຮືອນ. ນີ້ ບັນຍາກາດຍາມແລງ ພະອາທິດກຳລັງຈະຕົກດິນ ປະມານນີ້ເດີທຸກຄົນເດີ. ດຽວມື້ອື່ນສືບຕໍ່ເນາະ ມັນກໍຈະເປັນຄລິບສ້າງບ້ານເລັກໆ. ໂອເຄ ປະມານນີ້ທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າ. ສະບາຍດີ.